ປ້າ ພໍ່ແມ່ພີ່ນ້ອງ ເບິ່ງແດ່ ກຸງເທບນະເນາະ ອັນນີ້ເນາະ ປະເທດໄທເນາະ ທຸກຄົນ ກາງຄ່ຳກາງຄືນມາ ເຂົາເຈົ້າກໍເປີດໄຟເນາະ. ປ້າ ທາງກັບລົດຄືມາງາມແທ້ມື້ນີ້. ໂອ້ ມີແບບວ່າມີທາງວົນລົດ ແລ້ວກໍມີສະພານລົດແລ່ນຂ້າງບົນເນາະ. ໂອ້ ເຂົາເຈົ້າສ້າງໄດ້ຈັ່ງໃດເນາະ ປະເທດບ່າວພອນນີ້ບໍ່ມີເນາະທຸກຄົນເນາະ ມີແຕ່ທາງແລ່ນຂ້າງລ່າງເນາະ ຂັບລົດຂ້າງລ່າງ ແລ້ວກໍຍ້ອນສອນ ບໍ່ແມ່ນວ່າຍ້ອນສອນນະ ມັນທາງສອງເລນເນາະ ພີ່ນ້ອງເນາະ. ຂ້ອຍມາເຫັນຢູ່ໄທ ລົດຫຼາຍ ແຕ່ວ່າຫົນຖອກຫົນທາງນີ້ກວ້າງທຸກຄົນເນາະ ແລ້ວກໍເວລາມີທາງກວ້າງໆນີ້ ເຂົາເຈົ້ານີ້ຊິເຮັດສະພານລອຍຂ້າມເນາະ. ເບິ່ງຂ້າງບົນພຸ້ນ ລົດຫຼາຍກໍຈິງ ແຕ່ວ່າມັນມີທາງແຍກໃຫ້ແລ່ນຂ້າງບົນເນາະທຸກຄົນ ມັນກໍຊິງ່າຍ ລົດມັນກໍຊິແບບຫຼາຍກໍຄືບໍ່ຫຼາຍປານໃດ ຍົກເວັ້ນແຕ່ມັນກໍຊິເປັນຊ່ວງລົດຕິດ ທີ່ເຂົາເວົ້າວ່າລົດຕິດ ຂ້ອຍມອງວ່າມັນເປັນເລື່ອງປົກກະຕິເນາະ ແຕ່ວ່າຫົນທາງກໍຖືວ່າສະດວກສະບາຍເນາະ ເພາະວ່າປະເທດຈະເລີນແລ້ວເນາະທຸກຄົນເນາະ. ໂອ້ ເບິ່ງນີ້ ນີ້ ເຫັນບໍ່ ນີ້ຂ້າງບົນນີ້ມັນເປັນທາງລົດໄຟຟ້າບໍ່ ຂ້າງບົນນີ້ ແລ້ວກໍມີສະພານລອຍ ເບິ່ງກວ່າ ປະເທດໄທນີ້ ໂອ້ ເນາະທຸກຄົນເນາະ. ຫົນຖອກຫົນທາງກາງຄືນກໍບໍ່ມືດເນາະທຸກຄົນເນາະ ເພິ່ນຊິມີຟົງມີໄຟຫຍັງຕິດທຸກໝ່ອງໃຫ້ເນາະ. ນີ້ເຫັນບໍ່ ຊິມີໄຟດົງໄຟແດງແບບແຍກນັ້ນແຍກນີ້ ແລ້ວກໍທາງມາລັອກມາລາຍເນາະ ເພິ່ນຊິເຮັດຄັກເນາະທຸກຄົນເນາະ ລະອຽດເນາະ. ທາງຢູ່ໄທນີ້ລົດຫຼາຍ ແຕ່ວ່າເພິ່ນຊິເຮັດລະອຽດວ່າ ແຍກນັ້ນແຍກນີ້ ແລ້ວກໍຊິມີແບບວ່າໄຟແຈ້ງຕອກແຈ້ງເຕືອນຂ້າງແນ່ເນາະທຸກຄົນ ເພິ່ນຊິເຮັດລະອຽດຄັກເດ້. ນີ້ເຫັນບໍ່ ນີ້ສະພານລອຍຊິມີແບບທຸກມຸມເລີຍ ຕິດໆກັນເລີຍ ສະພານລອຍ ໝ່ອງໃດທາງແບບຄົນເດີນຫຼາຍໆ ເພິ່ນຊິເຮັດໃຫ້ຄັກໆເນາະ. ເບິ່ງແດ່ຫົນທາງນະ ເລີ່ມເງົາໆເນາະ. ໂອ້ ກາງຄືນກໍຄືກາງເວັນ ມື້ນີ້ຫົນທາງນະ ທາງຈັກເລນນີ້ ທາງສາມເລນບໍ່ນີ້ ພີ່ນ້ອງ. ໂອ້ ມື້ນີ້ຫາ ເຫັນບໍ່ ມີປ້າຍບອກທາງນຳໄດ໋ນີ້. ໂອ້ ຕຶກພຸ້ນ ຕຶກກາງຄືນກໍສະຫວ່າງຈ້າເລີຍເນາະທຸກຄົນເນາະ ເຂົາເຈົ້າຊິເປີດໄຟເບິດເນາະ. ໂອ້ ນີ້ມີລົດເກັບຂະຫຍະບໍ່ນີ້ ແມ່ນເດ້ນີ້ເນາະທຸກຄົນເນາະ. ໂອ້ ຜູ້ແທັກຊົງແທັກຊີເນາະ ກໍລົດກໍບໍ່ຕິດປານໃດເນາະທຸກຄົນເນາະ. ມັນກໍເປັນແຕ່ຊ່ວງນະ ຂ້ອຍວ່າ ຊ່ວງແບບຄົນເລີກງານເລີກຫຍັງກໍຊິຕິດແດ່ຈັກໜ້ອຍໜຶ່ງ. ເບິ່ງນີ້ ໂອ້ ອີ່ຫຍັງນີ້ ໂອ້ ເຂົາເຈົ້າເຮັດທາງກາງຄືນບໍ່ ຢູ່ໄທນະ ພໍ່ແມ່ພີ່ນ້ອງ. ໂອ້ ຂ້ອຍເຫັນປະເພດຢູ່ບ້ານບ່າວພອນນີ້ ເຂົາເຮັດແຕ່ກາງເວັນໄດ໋. ໂອ້ ຢູ່ໄທນີ້ເຂົາກໍ່ສ້າງຕອນກາງຄືນເນາະທຸກຄົນເນາະ. ນີ້ໆ ເຂົາສ້າງຕອນກາງຄືນຕົວນີ້. ນີ້ເຫັນບໍ່ ນີ້ສະພານລອຍ ນີ້ສະພານລອຍນີ້ຫຼາຍອີ່ຫຼີເນາະ. ໂອ້ ເພິ່ນເຮັດກໍ່ສ້າງກາງຄ່ຳກາງຄືນເນາະທຸກຄົນເນາະ. ບ່າວພອນຄິດວ່າເຂົາເຮັດກາງເວັນ ຈະພໍກາງຄືນມັນຈຶ່ງມີໄຟເລີ່ມມິບໆໆໆນີ້ ມັນເປັນໄຟຄົນເຮັດງານກໍ່ສ້າງ ເຮັດຖະໜົນກາງຄືນເນາະທຸກຄົນເນາະ. ໂອ້ ປະເທດທີ່ທັນສະໄໝນະ ເຂົາເຮັດແບບນີ້ເນາະທຸກຄົນ. ເບິ່ງໆໆນີ້ ໂອ້ ຜູ້ ລົດຫຼາຍກໍຈິງ ແຕ່ວ່າທາງມັນກວ້າງເນາະທຸກຄົນ ແລ້ວກໍມີທາງຂ້າງບົນຂ້າງລ່າງນີ້ວິ່ງຕັດກັນນະ. ໂອ້ຍ ຖ້າບ່າວພອນຂັບລົດນີ້ຕາຍແລ້ວ ຫຼົງທາງໃນກຸງເທບເນາະ ມັນຫຼາຍແຍກຫຼາຍເລນໂພດທຸກຄົນເອີຍ. ໄປບໍ່ເປັນຢູ່ດອກແບບນີ້ຫະ ຕາຍໂລດບ່າວພອນ. ໃຫ້ຂັບນີ້ບໍ່ຈັກທາງກັບຫ້ອງແທ້. ລົດນີ້ກໍແລ່ນໄວເດ້ທຸກຄົນເດ້ ເພາະວ່າຖະໜົນມັນເລນໃຫຍ່ເນາະນີ້ ຂັບນີ້ 80-90 ພຸ້ນໃດ໋. ບ່າວພອນຊ້ອນທ້າຍນີ້ເຢັນກົ້ນຢູ່ຊຸຍໆໂລດແຫຼະ ລົດມັນແລ່ນໄວທຸກຄົນ. ເບິ່ງນີ້ ໂອ້ ເນາະ ຕາມຂ້າງທາງຊິມີໄຟຄືກາງເວັນນີ້ເນາະ. ນີ້ໆໆ ຂ້າງໜ້ານີ້ທຸກຄົນນີ້ ມື້ນີ້ຫະ ເບິ່ງແດ່ນີ້ ນີ້ແມ່ນ້ຳເຈົ້າພະຍາບໍ່ນີ້. ໂອ້ ກາງຄືນກໍງາມເນາະ ຕະຫຼົກ ຮ້ານອາຫົງອາຫານແຄມນ້ຳ ເຂົາຊິເປີດແບບວ່າໄຟແສງສີຊິຮຸ່ງເຕັມຢູ່ເນາະທຸກຄົນ. ໂອ້ ປະເທດໄທນີ້ ເພິ່ນຊິແບບກໍ່ສ້າງ ແລ້ວກະກາງຄືນນີ້ກະໄຟເພິ່ນຊິເປີດທຸກໝ່ອງເນາະທຸກຄົນ. ການເດີນທາງກະປອດໄພຢູ່ ຄັນເຮົາຂັບລົດບໍ່ປະໝາດເນາະທຸກຄົນ. ນີ້ແຖວນີ້ຄືມາກວ້າງແທ້ນີ້. ໂອ້ ເບິ່ງແດ່ ລູກສອງລູກສອນເພິ່ນຊິເຮັດລະອຽດຂະໜາດເນາະ. ນີ້ມີທາງມ້າລາຍຂ້າມຕ່າງຫາກໄດ໋ທຸກຄົນນີ້ ເພິ່ນເຮັດງາມຂະໜາດເນາະ ທາງປະເທດໄທເນາະ ພໍ່ແມ່ພີ່ນ້ອງເນາະ. ຢາກໃຫ້ປະເທດບ່າວພອນມີແບບນີ້ເດ້ ຄືຊິຂັບລົດມ່ວນແຫຼະຢູ່ບ້ານນີ້ເນາະ. ເບິ່ງແດ່ພຸ້ນ ອີ່ຫຍັງຂ້າງໜ້ານີ້. ໂອ້ ຂ້າງໜ້ານີ້ເປັນຫຍັງນີ້? ຢາກຄືອະນຸສາວະລີບໍ່ທຸກຄົນ? ອະນຸສາວະລີຢູ່ໄທມັນມີຈັກໝ່ອງນີ້? ຮະ? ເອົ້າ ເບິ່ງ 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 ເບິ່ງ. ໂອ້ ຢູ່ໄທນີ້ມີອະນຸສາວະລີອີກບໍ່ນີ້? ອະນຸສາວະລີມັນມີຈັກທີ່ທຸກຄົນ? ຄືມີຫຼາຍທີ່ແທ້ນີ້? ອະນຸສາວະລີໄຊສະໝໍລະພູມກະບໍ່ແມ່ນອັນດຽວກັບອັນນີ້ບໍ່ ພໍ່ແມ່ພີ່ນ້ອງ? ບ່າວພອນນະຄິດວ່າອັນດຽວກັນ. ເບິ່ງລົດເນາະທຸກຄົນເນາະ. ໂອ້ ຈັກຕາຍໂລດ ໃຫ້ບ່າວພອນຂັບເບິ່ງໃຫ້ລົດນະ. ຈັກຊິປາດຊ້າຍປາດຂວາລົດ ແຕ່ວ່າຄືວ່າແຫຼະ ທາງມັນຫຼາຍເລນເນາະທຸກຄົນເນາະ. ແຕ່ກໍເປັນຕາຢ້ານຢູ່. ນີ້ໆໆ ທຸກຄົນ ອະນຸສາວະລີຫຍັງຊັ້ນນີ້? ອະນຸສາວະລີໄຊສະໝໍລະພູມບໍ? ບ່າວພອນກໍບໍ່ຮູ້ຈັກເດີ ຂໍໂທດເດີ ບ່າວພອນກໍເວົ້າໄປຈັ່ງຊັ້ນແຫຼະ ບ່າວພອນບໍ່ຮູ້ຈັກເນາະ. ນີ້ເຂົາກໍ່ສ້າງຕອນກາງຄືນເນາະ ປະເທດໄທເນາະ. ລົດກໍຫຼາຍເດ້ ລົດກໍຊິຢາກຕິດໆຈັກໜ້ອຍໜຶ່ງເນາະນີ້ເນາະ ເພາະວ່າເຂົາກໍ່ສ້າງເຮັດທາງເຮັດຫຍັງຕອນກາງຄືນເດ້ນີ້. ແຕ່ວ່າສະຖານທີ່ເຂົາເຮັດວຽກເຮັດງານ ເຂົາກໍຈະມີໄຟແຈ້ງເຕືອນເດ້ ພໍ່ແມ່ພີ່ນ້ອງເດ້. ກໍບໍ່ແມ່ນວ່າຊິເຮັດແບບເຮັດລະເຮັດໄປນີ້ ມັນຈະມີໄຟເລນບໍ່ນີ້ ໄຟຫຍັງແຈ້ງວ່າເປັນສະຖານທີ່ກໍ່ສ້າງເນາະ. ເຂົາກໍຊິເຮັດແຈ້ງລະບຸຊັດເຈນຢູ່ນີ້. ໂອ້ ເນາະ ເຮັດກາງຄືນເນາະ ຂ້ອຍລະວ່າເຂົາເຮັດກາງເວັນທຸກຄົນເອີຍ. ບ່າວພອນກໍບໍ່ຮູ້ ບໍ່ເຄີຍເຫັນເນາະ. ພຸ້ນ ຂ້າງໜ້າ ວັດຂ້າງໜ້າກໍເນາະ ເປີດໄຟແສງສີເຕັມຢູ່ນີ້ເນາະ ປະເທດໄທເນາະ. ວັດຢູ່ໄທນີ້ງາມຂະໜາດເນາະທຸກຄົນເນາະ. ບ່າວພອນມີໂອກາດ ບ່າວພອນຊິໄປໄຫວ້ພະທຳບຸນຢູ່ໄທເນາະ. ວັດຢູ່ໄທເຂົາຕົບແຕ່ງຕົບຫຍັງເນາະທຸກຄົນເນາະ ເປັນຕາຢາກໄປກາບໄປໄຫວ້ເດ້. ດຽວມີໂອກາດ ບ່າວພອນຊິໄປຫາກາບໄຫວ້ວັດ ໄປຫາກາບໄຫວ້ ໄປທຳບອກທຳບຸນເນາະທຸກຄົນເນາະ ໄປໃຫ້ສິລິມົງຄົນເດ້. ມາບ້ານເມືອງເພິ່ນກະມາກາບມາໄຫວ້ ເດີນທາງປອດໄພສະດວກສະບາຍເນາະ ພໍ່ແມ່ພີ່ນ້ອງ. ຕຶກຄືໃຫຍ່ແທ້ວະນີ້. ປ້າ ທຸກຄົນ ບ່າວພອນມາຮອດແຫຼະ ນັ່ງລົດມາຈາກພຸ້ນ. ປ້າໂທ້ ທຸກຄົນເນາະ ກຸງເທບປະເທດໄທກາງຄືນນີ້ງາມຄືກາງເວັນເນາະ. ກາງຄືນແຖວຫົນທາງນີ້ຄືກັນກັບກາງເວັນ. ເບິ່ງແດ່ທຸກຄົນ ຕຶກຊະບັດໃຫຍ່ແທ້ນີ້. ປ້າໂທ້ ຕຶກຫຍັງຄືມາໃຫຍ່ແທ້ນີ້. ທຸກຄົນ ມື້ນີ້ເຂົາປູກຕົ້ນໄມ້ແລ້ວເດ້ເນາະ ປະເທດໄທເຂົາມັກປູກຕົ້ນໄມ້ເນາະທຸກຄົນເນາະ. ເບິ່ງແດ່ຕຶກ ດຽວຂ້ອຍຊິໃຫ້ເບິ່ງນີ້ ມັນໃຫຍ່ແທ້ນີ້. ປ້າ ຕຶກຊະບັດໃຫຍ່ແທ້ທຸກຄົນນີ້ ຂ້ອຍຊິໃຫ້ເບິ່ງນີ້. ປະເທດໄທນີ້ເຂົາສ້າງຕຶກໃຫຍ່ຂະໜາດເນາະທຸກຄົນເນາະ. ຕຶກໃຫຍ່ຂະໜາດເລີຍທຸກຄົນ.